ເອົາເບິ່ງເດີ ຫຼັກຖານອັນນີ້ ມືຖືມັນສຳຜັດໜ້າຈໍບໍ່ໄດ້ແລ້ວ ນີ້ ເປີດແລ້ວກໍມັນດັບໄປເອງຈັ່ງຊີ້ນະ ເຫັນບໍ່? ແບັດຍັງເຫຼືອ 8% ນີ້ ຂ້ອຍຈະປິດໄວ້ນີ້ ເພື່ອເປັນຫຼັກຖານນີ້ ໃນເວລາເຮົາເປີດຈັ່ງຊີ້ ເປີດຈັ່ງຊີ້ແລ້ວມັນຢູ່ໆໄປແລ້ວມັນກໍດັບໄປ ເຫັນບໍ່? ດັບໄປເລີຍ ນີ້ໆ ເຫັນບໍ່? ຈະເປີດໃໝ່ນີ້ ເປີດໃໝ່ແລ້ວສຳຜັດບໍ່ໄດ້ນີ້ ເຫັນບໍ່? ສຳຜັດອັນໃດກໍບໍ່ໄດ້ເລີຍນີ້ Oppo ເດີນີ້ Oppo ຕົວໄປແປງແລ້ວນີ້ ກໍເປັນຫຼັກຖານໄວ້ອັນນີ້ນະ. ແບັດມັນຍັງເຫຼືອແຕ່ 8% ແລ້ວ ແລ້ວມັນຊິປິດ ແລ້ວເວລາເປີດແລ້ວຢ້ານມັນບໍ່ເປັນຄືເກົ່າຫັ້ນນະ ກໍເລີຍຖ່າຍວິດີໂອໄວ້ເປັນຫຼັກຖານເນາະ ອັນນີ້ ນີ້ ເຫັນບໍ່? ສຳຜັດບໍ່ໄດ້ ແບັດຍັງເຫຼືອ 8% ເຫັນບໍ່? ສຳຜັດບໍ່ໄດ້ເລີຍນີ້. ຈັກໜ້ອຍແບັດມັນໝົດແລ້ວມັນຊິປິດເດ້ນີ້ ແລ້ວຊິຊາກແບັດໃໝ່ ແລ້ວຈະເປີດຄືນໃໝ່ລອງເບິ່ງ. Oppo A53 ເດີ ໂຕໄປປ່ຽນຫັ້ນລະນີ້ນະ ແກ້ອັນໜ້າຈໍກັນແຕກວ່າ ແກ້ອັນ ແມ່ນຫຍັງ ໂກບກັນແຕກອອກ. ນີ້ເຂົາເຈົ້າສົ່ງຂໍ້ຄວາມມາກໍອ່ານບໍ່ໄດ້ເດ້ ມັນສຳຜັດບໍ່ໄດ້ນະນີ້ ໂຕໄປແປງຫັ້ນແຫຼະນີ້ນະ ຄືວ່າຖ່າຍວິດີໂອໄວ້ ແບັດມັນຈະໝົດແລ້ວນີ້ ນີ້ ສຳຜັດບໍ່ໄດ້ນີ້ ມັນດັບເອງ ເຫັນບໍ່? ນີ້ ໂອເຄເນາະ ເປັນຫຼັກຖານ ກໍເຫຼືອເຟືອແລ້ວ ສ່ຳນີ້ກໍໄດ້. ຈັກໜ້ອຍຊິວ່າ ເອີຍ ຂີ້ຕົວະເວົ້າເອົາຈັ່ງຊີ້ຈັ່ງຊັ້ນນີ້ ມັນກໍບໍ່ແມ່ນ ອັນນີ້ກໍເວົ້າຕາມຄວາມຈິງ ອັນນີ້ຫັ້ນນະ. ຈັກໜ້ອຍບໍ່ເຫັນກັບຕາຊິວ່າເວົ້າເອງຊັ້ນເນາະ ນີ້. ອັນນີ້ບໍ່ໄດ້ແມ່ນອັນເວົ້າເອງເດ້ ເປັນຄວາມຈິງເດ້ ຄືທີ່ຜ່ານມາຄືກັນນະ ເວົ້າຕາມຄວາມຈິງຫັ້ນນະ. ນີ້ດັບໄປແລ້ວເດ້ນີ້.